ສະບາຍດີທຸກຄົນ ມື້ນີ້ກະສາວພອນໄດ້ມາປັ້ນມັນຊ່ອຍອ້າຍທຸກຄົນເອີຍ. ນີ້ ມື້ວານນີ້ອ້າຍກໍປັ້ນ ແຕ່ວ່າປັ້ນເປັນຕອນແລງນະ ຕອນແບບຄ່ຳໆນະ. ມື້ນີ້ກະເລີຍມາຕໍ່ ຕໍ່ກະຕອນເຊົ້າ ກະເຍອະແລ້ວເດີທຸກຄົນເອີຍ. ມື້ວານນີ້ແຮ່ງຫຼາຍກວ່ານີ້ນະ ອັນນີ້ນະຮ້ອນໄປນຳລະ. ມື້ນີ້ນະຫຼາຍຄົນ ມື້ວານນີ້ນະອ້າຍປັ້ນແຕ່ສອງຜົວເມຍ. ມາທຸກຄົນ ມື້ນີ້ກະສາວພອນຊິໄດ້ເກັບເຈົ້າຄຸທຸກຄົນເອີຍ ອ້າຍເພິ່ນປັ້ນນະ. ມື້ນີ້ນະຫຼາຍຄົນແດ່ ມື້ນີ້ນະ. ຫາກໍໄດ້ເຄິ່ງໜຶ່ງນະ ຕອນເຊົ້ານີ້ນະຄືລະບີແລ້ວເດີ ໜ້າຈະເປັນຕອນແລງທຸກຄົນເອີຍ. ຫາກໍໄດ້ເຄິ່ງໜຶ່ງ ມັນຫຼາຍເຕີບແລ້ວ. ໝົດໃນຄຸນີ້ກະຢຸດກ່ອນນະ ເພາະວ່າມັນນັ້ນເພງນະທຸກຄົນເອີຍ. ເຈົ້າວ່າເຮົາບ່າຍແລ້ວບໍ່ຈັກ ຂຶ້ນໄປຫາພັກຜ່ອນກິນເຂົ້າ ຍັງກະຍັງຮ້ອນໄປຫຼາຍເຕີບນະ ເພາະວ່າມື້ເຊົ້ານີ້ມັນກະຫຼາຍໜຶ່ງລະ ເພາະວ່າເຄິ່ງກະບິນະທຸກຄົນເອີຍ ແບບເຄີຍຈະແລ້ວນະ ສ່ຳນະ ມື້ເຊົ້ານີ້ກອງມັນໃຫຍ່ໜຶ່ງ ແລ້ວກະຫຼາຍໜຶ່ງ ປັ້ນແລ້ວຕອນແລງກະໄດ້ຜື່.ນີ້ກະລົງເປັນຕອນແລງນະທຸກຄົນເອີຍ ພໍດີພັກຜ່ອນກິນເຂົ້າເພິ່ນແລ້ວ ແລ້ວກະພໍດີລົງອັນ ພັກຜ່ອນໜ້ອຍໜຶ່ງກະພໍດີລົງມາ ສະພອນມີໄດ້ຖ່າຍໃຫ້ເບິ່ງນະຕອນກິນເຂົ້ານະ. ອັນນີ້ກະປູແຜ່ຢາງ ແຜ່ຢາງກັບ ຖ້າເຮົາມີປູໄວ້ ພັນມັນຍະ ເວລາເຮົາຊິເທາະຊັ້ນນະ ຕ້ອງໄດ້ປູໄວ້ ຫຼາຍຂະໜາດ. ປັ້ນຕອນແລງແລ້ວນີ້ກະຊິໄດ້ຜື່ທຸກຄົນເອີຍ ອັນທີ່ເຮົາເຮັດເປັນກອງໄວ້ນີ້ເດ້ ຜື່ໄວ້ຫຼາຍປານນະ. ສະພອນຊິມາເກັບຖ້າກ່ອນ ເຂົາອ້າຍທັນໄດ້ຕັ້ງຈັກ ຊິມາເກັບອັນເສື້ອຄຸນີ້ຖ້າ. ຍັງນະ ຍັງກອງນ້ອຍໆ ນີ້ ບັດນີ້ນະ ມື້ເຊົ້ານີ້ກອງບັກໃຫຍ່ ພີ້ແຫຼະ ມື້ເຊົ້ານະ ມັນຢູ່ແຕ່ພີ້ ມັນຕົ້ນນະ ຢູ່ພີ້ ເກດມັນນີ້ ຂາພີ້ ຂຶ້ນໄປຮອດພຸ້ນ ຮ້ອນໄປລະ ຈະແລ້ວລະ. ແປງບ່ອນນະ ເພາະວ່າມັນອັນ ມັນເປັນໂນນ ເກັບກ່ອນ. ເອົາທາງກາງມັນລູກ ງັດເອົາທາງກາງມັນລູກ ຍາວຂະໜາດ. ໄປເອົາມີດຕັດມັນແລ້ວເນາະ ໄປເອົາມາ ເຈີແລ້ວນະ 4 ໂມງເຄິ່ງທຸກຄົນ. ຕອນນີ້ນະ 4 ໂມງເຄິ່ງແລ້ວພໍດີ ເພື່ອຈະແລ້ວແລ້ວ ຍັງໜ້ອຍໜຶ່ງນະ. ຈົນມີແຜ່ຢາງຕາຫຼາຍໂພດ ຍັງໜ້ອຍດຽວໜຶ່ງມີແລ້ວນະ. ພໍດີຈະແລ້ວແລ້ວ ເລີຍພໍດີສະດອນເພິ່ນມາຊ່ອຍ. ສະດອນເພິ່ນເລີກແດນເພິ່ນ ເພາະວ່າຈະຮອດຍາມໂມງເມີແລ້ວນະ ເພິ່ນເລີຍມາຊ່ອຍຫັ້ນ. ນີ້ກໍຈະແລ້ວລະ ເກັບກ່ອນ. ເກັບໄປໄວ້ ເອົາໄປແມ່ ອັນໃຫຍ່ນີ້ນະ ເພື່ອພໍລາໄປ ແມ່ໄປອັນໃຫຍ່ໆນີ້ ເອົາໄປແພ້ບໍ່? ໄປຊິ ຍັງໜ້ອຍໜຶ່ງຢູ່ແລ້ວນະ ພໍດີຄ່ຳ. ພໍດີແລ້ວທຸກຄົນເອີຍ ແລ້ວກໍຈົນພໍດີ 4 ໂມງເຄິ່ງ ຕັ້ງແຕ່ເຊົ້າໆພຸ້ນ ຈົນວ່າແລ້ວ. ແຕ່ວ່າຍັງມີທັນເມີທຸກຄົນເອີຍ ສະພອນກວາດກ່ອນ ຢາຍກ່ອນ ເພາະວ່າອັນມື້ນີ້ກະເຂົາອ້າຍເພິ່ນອັນນອນໄຫ້ອີກ ແລ້ວສະພອນກໍໄດ້ເອົາຫຼານເມືອບ້ານ ກໍກວາດຊາມັນຄ່ຳນະ ຄ່ຳຈັກໜ້ອຍ ກວາດໄດ້ແຜ່ຢາງໜຶ່ງ ເອົາແບບເຮົາຢາຍໄວ້ນະ ມື້ອື່ນກໍຖືກແດດ ໃຫ້ມັນແຫ້ງນະ. ມາຢາຍ ມາຢາຍ ມາຢາຍ. ມາຢາຍມັນຕົ້ນ ຄ່ຳຈັກໜ້ອຍຈັ່ງເມີ. ກ່ອນ ຄືມັນແຜ່ນນີ້ສາວເຢບນີ້ນະ ໜາຂະໜາດໂລດ. ປ້າ ໜາຂະໜາດ. ແນວຂົວສີນີ້ນະ ມັນນັ່ງເຕັງລະ ມັນໂທເອງມັນ. ກົດສອງເທື່ອ ເຮົາມັນລັອກ ກົດຫຍັງເຮົານີ້ເທື່ອ ນີ້ກົດວ່າ. ທຸກຄົນ ຄລິບນີ້ກໍມີມີເພື່ອນຫຼາຍ ສະພອນຊິໄດ້ເອົາສ່ຳນີ້ເດີ. ຂອບໃຈ FC ເໝິດທຸກຜູ້ທຸກຄົນເດີ ທີ່ເປັນກຳລັງໃຈໃຫ້ສະພອນຕະຫຼອດມາ. ສຳລັບຄລິບນີ້ກໍເອົາສ່ຳນີ້ກ່ອນທຸກຄົນ ບາຍບາຍ ຄລິບໜ້າພໍ້ກັນໃໝ່ເດີ.